ສະບາຍດີພີ່ນ້ອງໝົດສຸຜູ້ສຸຄົນເດີພີ່ນ້ອງເດີ. ຊິມາແກງໜໍ່ໄມ້ພີ່ນ້ອງ ລອບເດິກພີ່ນ້ອງ ຕຳເຂົ້າເບືອກ່ອນເນາະ. ມາຫຼິ້ນເດີພີ່ນ້ອງເດີ ມາຫຼິ້ນເຮືອໂອ້ນພີ່ນ້ອງ. ມາຫຼິ້ນແລ້ວກໍນັ່ງລົມກັນ ແລ້ວກໍໂອ້ນວ່າແກງໜໍ່ໄມ້ສົດນະ ໂອ້ນແກງໜໍ່ໄມ້ສົດຮ້ອນໆ ວ່າຊັ້ນ. ນ້ອງຄິງກໍມານຳພີ່ນ້ອງ ມາຊັກຜ້າພີ່ນ້ອງ ໂອ້ນໄປລັກເອົາມາ. ນ້ຳຝົນຕົກແລ້ວຈັກໄດ້ມັນເປັນຫຍັງເນາະ ນ້ຳມັນບໍ່ມີ. ນ້ອງຄິງກໍເລີຍມາຊັກຜ້າອີກ ໂອ້ນໄປລັກ ດຽວອັນເພິ່ນແລ້ວ ຊັກຜ້າເພິ່ນແລ້ວ ແລ້ວກໍມາສົ່ງເພິ່ນພີ່ນ້ອງ. ແຕ່ໂອ້ນມາແກງໜໍ່ໄມ້ກ່ອນພີ່ນ້ອງເດີ. ແກງໃສ່ໝໍ້ຕົ້ມແລ້ວມັນກໍຊິມີຄາບພອດນຳພີ່ນ້ອງ. ແກງໃສ່ໝໍ້ເກົ່າ ສົດໆຈາກກໍເລີຍ. ເຂົ້າເບືອກໍຕຳແລ້ວຮຽບຮ້ອຍພີ່ນ້ອງ. ອັນນີ້ໜໍ່ໄມ້ເນາະ ຊິແກງພີ່ນ້ອງ. ເຂົ້າເບືອກັບນ້ຳຢານາງພີ່ນ້ອງ. ອັນນີ້ກໍຊິແກງໃສ່ໜໍ່ໄມ້ແຫຼະພີ່ນ້ອງ ໄຂ່ມົດແດງເນາະ. ເອື້ອຍຢາກ ດຽວຈັດໃຫ້ພີ່ນ້ອງ. ອັນນີ້ເຄື່ອງແກງພີ່ນ້ອງເອີຍ. ເຄື່ອງແກງມີໝາກບວບ ໝາກອຶ ມີພາງມັນແດ່ພີ່ນ້ອງ. ອັນນີ້ຜັກຂະແຍະເດີພີ່ນ້ອງເດີ. ມີເຫັດນາງຟ້າ ເຫັດເຂັມພີ່ນ້ອງ ນີ້ເດ້. ໃສ່ແລ້ວ ໃສ່ແລ້ວ ດຽວຊິເລືອກອອກກ່ອນພີ່ນ້ອງ. ອັນນີ້ເອົາໄວ້ປຸງ ບັດຊິປຸງຈຶ່ງເອົາໃສ່ພີ່ນ້ອງເອີຍ ນີ້ນະ. ມີກະດູກນຳພີ່ນ້ອງ ນີ້ ກະດູກເອົາມາແຊ່ກ່ອນ ມັນແຂງພີ່ນ້ອງ. ໃສ່ກະດູກງົວລົງເດີພີ່ນ້ອງເດີ ບໍ່ແມ່ນກະດູກໝູ ກະດູກງົວ ໃສ່ເຜັດລົງພີ່ນ້ອງ. ຂະຫຼົ່ນ ປາໂທ້ ພຸ້ນລະ ກະດູກໝູສຸກແລ້ວພີ່ນ້ອງເອີຍ ຈຶ່ງໃສ່ນ້ຳຍານາງມາເບິ່ງເນາະ. ພາກັນນັ່ງລົມກັນພີ່ນ້ອງເອີຍ ເວົ້າກັນເດີພີ່ນ້ອງເດີ. ລະໂອ້ນລະສາວພີ່ນ້ອງ ຄຸຍກັນປຶກສາກັນ ກະມີໂອອິຊິນີ້ແຫຼະພີ່ນ້ອງເອີຍ. ເຂົ້າໄປທາງໃນ ສວຍແລ້ວຈ້າ ສວຍແລ້ວ. ເພິ່ນຈ່ອຍເດ້ພີ່ນ້ອງເອີຍ ໜ້າຈົນລ້ຽວເລີຍວ່າ ໜ້າຈົນລ້ຽວ ໜ້າຈົນລ້ຽວເລີຍ ຈົນຈ່ອຍ ໂອ້ ຫຸ່ນດີຂະໜາດເລີຍພີ່ນ້ອງເອີຍ. ສວຍມາກເລີຍ. ເອົ້າ ແມ່ນໃຜວ່ານ້ອງຄິງອັນຈ່ອຍແລະງາມ ພີ່ນ້ອງຄອມເມັນມາເດີພີ່ນ້ອງເດີ. ຫຸ່ນດີຂຶ້ນ ເພາະວ່າຢູ່ພຸ້ນນະ ເພິ່ນວ່າເພິ່ນບໍ່ໄດ້ກິນເຂົ້າໜຽວ ກິນແຕ່ເຂົ້າເຈົ້າ ເພິ່ນວ່າ ເພິ່ນກໍເລີຍຜອມ. ເລີຍຜອມເບົາ ກະວຽກພໍເຮັດ ເພິ່ນວ່າວຽກນະ. ເພິ່ນມາປັ່ນຜ້າເພິ່ນເດີພີ່ນ້ອງເດີ. ຊັກຜ້າ ເພື່ອນລາວນ້ຳ ຝົນຕົກມື້ຄືນນີ້ ໄດ້ນ້ຳລະມັນເທເດ້. ນ້ຳເລີຍບໍ່ໄດ້ມາ. ທາປາກໃສ່ອີກຈັກໜ້ອຍ ຈັ່ງຊີ້ເລີຍ ງາມ ແຮງງາມເລີຍ. ແດງໆເລີຍບໍ? ທາປາກໃສ່ໃຫ້ມັນມີສີມີສັນໃສ່ນະ ແຮງງາມ. ມີບໍ່ລິບນະ? ທາເບິ່ງດູ. ໃຫ້ອັນເມືອສົ່ງອີກບໍ່ນີ້? ຮະ? ໃຫ້ອັນສາວໂອ້ນເມືອສົ່ງອີກບໍ່ນີ້? ເມືອສົ່ງອີກ ໃຫ້ກໍໄດ້ ແລ້ວກໍປັ່ນແຫ້ງ ປັ່ນແຫ້ງແລ້ວກໍເອົາມາຕາກຢູ່ພຸ້ນເອົາ. ສາວໂອ້ນຊິມາສົ່ງດອກ. ທາປາກ ປັ່ນສຽງຕູ້ຊັກຜ້າ ພີ່ນ້ອງກໍຊິນອນ. ບໍ່ມີບໍ່ສີແດງໆເດີງໆນະ? ມີສີຄຳຂອງສາວໂອ້ນເດ້. ທາເບິ່ງດູ. ທາ ລອງເບິ່ງ. ກ່ງ. ມີສີມີສັນຂຶ້ນແລ້ວເດ້ບາດນີ້. ສີຊົມພູ. ງາມແລ້ວບາດນີ້. ໂອ້ຍ ງາມເດີພີ່ນ້ອງເດີບາດນີ້. ງາມແລ້ວບາດນີ້. ບໍ່ໄດ້ອອກມານອກເລີຍໄດ໋ ແຍງແຕ່ແວ່ນຢູ່ຂ້າງໃນ ອອກມານອກນະກວ່າເຮີ້ຍ. ໃສ່ນ້ຳຍານາງລົງເດີພີ່ນ້ອງເດີ ເພາະວ່າໄຟເພິ່ນແຮງພີ່ນ້ອງ. ແມ່ນບໍ່ ແມ່ນລະວ່າ. ເຮົາຊິໃສ່ເຂົ້າເບືອລົງເດີພີ່ນ້ອງເດີ ໃສ່ເຂົ້າເບືອລົງເລີຍພີ່ນ້ອງ. ໃສ່ເຂົ້າເບືອລົງເລີຍກ່ອນ. ໂອ້ ແນວມັນແຫຼະ ຄອບຄົວ ບໍ່ແມ່ນວ່າຂ້ອຍນະເປັນຄົນເລື່ອງມາກເດີ ນ້ອຍເດີ ບາງຄັ້ງຂ້ອຍກໍຢາກໄດ້ຄອບຄົວ ຂ້ອຍຢາກຢູ່ກິນອີ່ຫຍັງນຳກັນໄດ້ ໜ້າຕາລູກຜົວ ນັ່ງເຮືອນເຈົ້າ ເຈົ້າໃຫ້ຂ້ອຍຢາກຮ້າຍບໍ່? ຖ້າຖືກຄົມເຈົ້າ ໂອ້ ຄັນຜົວຂ້ອຍເປັນນີ້ ຂ້ອຍກໍຢາກຮ້າຍເພື່ອນກັບເຈົ້າ. ແຕ່ເອີ້ນ ກິນເຂົ້າຍາມໃດ ໂທເອີ້ນເພື່ອນ ແຊດມາ ຊິເອີ້ນຫຍັງ ໃສ່ເຄື່ອງ ເຈົ້າໄປຮູ້ບໍ່ແລະນຳຂ້ອຍ ໝາກອຶ ໝາກບວບລົງ ໄປກັນແກ້ວອັນວ່າມື້ນີ້ ລາວຢາກຂ້ອຍຂໍຍັງໂທບໍ່ບອກຂ້ອຍມື້ນີ້ເດີ. ເອີຍ ແມ່ນແຫຼະ ເຈົ້ານະ ຂ້ອຍສັງເກດອີ່ຫຼີ. ໂອ້ຍ ໝາເຫົ່າໃຜນະ? ຕາຍໄປ ມີແຕ່ລໍໃຫ້ໝໍ້ພີ່ນ້ອງ ສົດຮ້ອນໆ. ໂອ້ຍ ສະບາຍໆ ເຈົ້າ ຂ້ອຍວ່າ ໃສ່ແປ້ງນົວເດີພີ່ນ້ອງເດີ ໃສ່ແປ້ງນົວລົງໄປ. ບໍ່ໄປເຮັດກະຢູ່ນີ້ກະຢູ່. ອັນນີ້ອົນກໍຊິມາຕອງປາແດກເດີພີ່ນ້ອງເດີ ໃສ່ແປ້ງນົວ ແລ້ວກໍຕອງປາແດກໃສ່. ນີ້ ແກງໜໍ່ໄມ້ຮອບເດິກພີ່ນ້ອງເອີຍ ນີ້ ແກງໜໍ່ໄມ້ຮອບເດິກ ຊິແຊບຄືຕອນບັນທ່ຽງພຸ້ນພີ່ນ້ອງ. ມັນກໍຂຶ້ນກັບສີມືຄືກັນນະພີ່ນ້ອງ ຊິແຊບບໍ່ແຊບ. ແມ່ນລະ ຕ້ອງມີບ້າງ ແມ່ນລະ ບໍ່ໃຫ້ຈົ່ມຈັ່ງນີ້ມັນເປັນໄປບໍ່ໄດ້. ອົດເອົາ ໂອ້ຍ ເຮົາຖືກຈົ່ມຖືກດ່າ ເຮົາຍັງອົດ ຕ້ອງອົດໄດ໋ ເຈົ້າເປັນລູກຈ້າງ. ແມ່ນລະ ອົດເອົາເນາະ ອົດເນາະ. ໃສ່ໄຂ່ມົດແດງລົງເດີພີ່ນ້ອງເດີ ບາດນີ້ເດີ ໃສ່ໝົດເລີຍ ໃສ່ໄຂ່ມົດແດງລົງໄປ ໃສ່ໄຂ່ມົດແດງ ໃສ່ໄຂ່ມົດແດງ ແລ້ວກໍໃສ່ຟາງອັນນີ້ລົງໄປພີ່ນ້ອງ ຟາງໝາກອຶ ຍອດໝາກອຶນີ້ນະ ລົງໄປ ສຸກແລ້ວພີ່ນ້ອງເອີຍ. ໂອ້ຍ ໝາເຫົ່າຫຍັງບໍ ຜັກຄະພີ່ນ້ອງ. ສຳເລັດ ສຳເລັດພີ່ນ້ອງ ແລ້ວ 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 ບາດນີ້ ແລ້ວລະພີ່ນ້ອງເອີຍ ແກງໜໍ່ໄມ້ຮອບດຶກພີ່ນ້ອງ. ມາ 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 ສົດນຳກັນ ກິນນຳກັນ ແຊບໆ. ມາພີ່ນ້ອງ ມາສົດແກງໜໍ່ໄມ້ເດີບາດນີ້ ແລ້ວຮຽບຮ້ອຍແລ້ວພີ່ນ້ອງ ພີ່ນ້ອງເນາະ ຮອບດຶກ ຮອບດຶກກັນ. ໄຂ່ມົດແດງ ຈ້ອງແລ້ວບໍ່ໃກ້ໆ ຈ້ອງແລ້ວເດ້ ແຊບຂະໜາດເລີຍເນາະ. ໃສ່ກະດູກງົວນຳ ໄຂ່ມົດ ແຊບເລີຍນະ ໂອດແກງ ແຊບ ແຊບນະ ເຮັດຫຍັງກໍແຊບ. ມື້ເຊົ້ານີ້ກໍລາບປາ ເຫັນອັນປ້າລະ ແນວແຊບໆ ນັ້ນແຫຼະ ມັນອ້ວນໄດ໋. ເຮັດຫຍັງບາດນີ້ ນີ້ແຫຼະຈະເຮັດໃຫ້ອ້ວນນະ. ອ້າວ ບໍ່ໄຫວແລ້ວ. ຄືຢາກມັນມືດເນາະພີ່ນ້ອງເນາະ. ມາ ມາ ສົດພີ່ນ້ອງ ສຽງພັດລົມມັນກໍຊິດັງໂວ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 ນັ້ນເດີພີ່ນ້ອງເດີ. ໃສ່ກະໂຕກເດີພີ່ນ້ອງເດີ ບໍ່ແມ່ນປົງໃສ່ສາດ ໃສ່ກະໂຕກ ກະໂຕກມັນຕ່ຳເນາະ ຈັກໜ້ອຍເນາະ. ກະໂຕກມັນຕ່ຳໆ ໄດ້ກະໂຕກສູງໆ ມັນກໍມີ. ເອີ ກະໂຕກຫວາຍເນາະ. ເອີ ກະໂຕກຫວາຍ ໄປເອົາມາໄໝ. ແກງໃສ່ຜັກຄະພີ່ນ້ອງ ແຊບໆ. ມັນຄືຫວານວ່າອົ້ນ ຫາໃສ່ນ້ຳ ອັນໃສ່ບໍ່ນ້ຳຕານ? ບໍ່ ບໍ່ ໃສ່ແຕ່ແປ້ງນົວ. ຕົວນະ ເອົາມາ ຫວານເປັນນົວບໍ່ ມາໄມ່ເຖິງ ມາ ມາ ຂີ້ມາ ມາ ມາສົດ ມາ ມາ ກິນ ກັນມາ ເອົາໄດ້ເຂົ້າ ມີເຂົ້າມາ ເອົາເຂົ້າມາໄປ ຄັກເລີຍ ມາເນາະ ມາໄດ້ທຸກຄົນເດີ ໝາກອຶກໍຫຼາຍເຕີບ ແຊບ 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 ເອົ້າ ຄົນນະ ຊິແຊບຄົນນະ ມານະຄິງເອີຍ ໂອ້ ໝາກພິກກັດອີກ ເກືອບມາໃຫ້ກິນ ຂ້ອຍວ່າຊິເປີດຮ້ານຄາຣາໂອເກະພີ່ນ້ອງ ໃຫ້ຄິງກັບນາງທອງເສີບ ເນາະ ອົດເນາະ ເດັກເສີບໄດ້ນີ້ ງາມຂຶ້ນ ຫຸ່ນດີຂຶ້ນເນາະ ງາມແລ້ວເດີ ງາມເດີ ດຽວນີ້ເດີ ຫອມກຸ້ມແລ້ວ ຜູ້ສາວມານີ້ນະ ຄັນເຮົາຈ່ອຍເຮົາກໍຊິງາມຄືຄິງນີ້ ເນາະ ມັນຊິໄດ້ບໍ່ເຮົານີ້ ອົດເອີຍ ມັນຊິເປັນໄປບໍ່ໄດ້ແລ້ວ ມັນຊິຈ່ອຍເນາະ ເຮົາເນາະ ໜັກມື້ໜ້າ ເບິ່ງກໍກິນ ຄືນີ້ ບອກເດີ ເມື່ອເຖົ້າ ລອບໄດ້ກິນເຂົ້າແລ້ວ ຄືກອງ ເພິ່ນເຮົາຢາກຈ່ອຍເນາະ ມັກກິນເຜັດຢູ່ ແຊບປາກ ມັນຫຸ່ນດີໆ ມັນກໍບໍ່ມີເນາະ ອົນເນາະ ຫຼືວ່າ ຢາກຂຶ້ນບໍ່ຢາກເອົາ ເອົາອອກກ່ອນ ມັນຊິລົງ ເຂົາດີຢູ່ບໍ່ ຈະມອງໃຫ້ນະ ເຮັດວຽກເຮັດງານເນາະ ສະບາຍດີ ໄປຢູ່ໂນ່ນເນາະ ຢູ່ສະບາຍ ນາງກໍຢູ່ບໍ່ໄດ້ຊະ ລາວຕາຍໄປແລ້ວ ເຮົາບໍ່ຢູ່ເນາະ ຄຳເວົ້າ ຫຼາຍຄົນໃຊ້ເຂົາ ອີກນ້ອຍໆ ພໍອີກນ້ອຍໆນະ ຂີ້ຟ້ອງ ພໍຂີ້ຟ້ອງເຂົາເວົ້າ ມັນບໍ່ຂຶ້ນ ບໍ່ ມັນເຫັນທຳບໍ່ຄ່ອຍຂີ້ຟ້ອງ ກຳຫຼາບມັນໄດ້ ເພາະວ່າເຮົາເຫັນມັນຫຼາບເດ້ ບໍ່ ເຮົາເຄີຍຕີມັນໄດ໋ ບໍ່ ຕົບປາກມັນ ມັນປາກເປັນໄດ ມັນດື້ເນາະ ປາກກໍແດງ ເອົາມັນເດັກນ້ອຍ ມັນຖຽງເດ້ ມັນຖຽງເຮົາ ບໍ່ ຕາມໃສ່ແຫຼະ ມັນໄຫ້ບໍ່ບັດນີ້ ໄຫ້ ໄຫ້ກໍລົງຕະຫຼາດໄປຍ່າງສະໂລໂມຊັນ ເພື່ອຊິຮອດຮ້ານ ແລ້ວໂທມາ ອີມາລີໄປໃສແລ້ວວະ ອ້າວ ອີມາລີຢູ່ກະ ມັນທັນໄດ້ລົງໄປຫາເຈົ້າບໍ່ແມ່ ເຂົາວ່າ ຍັງລະ ມັນທັນໄດ້ມາລະວະ ເລີຍຢືນຖ້າ ໃສ່ມັນມາເຮັດວຽກນີ້ ໃຫ້ ລາວກໍໄຫ້ບໍ່ ໄຫ້ເດ້ ມັນຟ້ອງບໍ່ບັດນີ້ ບໍ່ ມັນບໍ່ຟ້ອງ ມັນນັ່ງຢູ່ ເຫັນຢູ່ບໍ່ ເຫັນ ຄົນໜ້າຊື່ໆ ແມ່ບ້ານໜ້າຊື່ໆ ໄປຢູ່ກັບມັນນະ ໂອ້ຍ ຕາຍແລ້ວ ແຕ່ມັນລະຊິຮ້ອງ ເພິ່ນລະບໍ່ໄດ້ຮ້ອງດອກ ບໍ່ລອດມັນ ມັນ ຮ້າຍເລີຍ ມັນເວົ້າຫາບໍ່ຕິດ ແຊບແຮງເນາະ ນັ້ນລະມັກຮ້ອງ ຈັບໂທລະສັບມາເບິ່ງໂມງກະ ຮ້ອງໂລດ ເຈົ້າຫຼິ້ນໂທລະສັບເດີ ເຮົາຊິຟ້ອງລາວ ວ່າເຮົາຮ້ອງທຸກສະຖານະການ ເຮົາຮ້ອງທຸກສະຖານະການ ມັນຈະບໍ່ປາກ ກໍຮ້ອງຄືນໂລດ ສະຖານະການ ມັນຢືນຢູ່ຕໍ່ໜ້າ ເຂົາກໍເວົ້າຊິລະຟັງເລີຍ ຕ້ອງເຮັດເຂົາເຫັນເຮົາຫຼາຍເນາະ ໄປສົ່ງ ໄປສົ່ງນຳກັນ ອັນສາມໄປມາລະມາສອງຄົນ ເຂົາກໍຢ້ານໄດ໋ ຂີ້ຂ້າຄືກັນນະ ເວົ້າໂລດ ລູກລາວແທ້ໆເນາະ ໄປແລ້ວພີ່ນ້ອງ ຄລິບນີ້ ພໍ້ກັນຄລິບໜ້າ ບາຍບາຍ.